ເຮົາວ່າເຈົ້າໄປໃສ ເຮົາມາ ບໍ່ ຫາເທື່ອໜຶ່ງແລ້ວບໍ່ເຫັນ. ເດ້ ເຂົາໄປເສຍຫຍ້າແລ້ວ ໄມ້ເກືອເປັດເກືອໄກ່ຢູ່ຫຼັງບ້ານນຳເມຍ ໝາເຂົ້າ. ບໍ່ ເຮົາຄິດວ່າເຈົ້າຢູ່ປ່າຊັ້ນ. ເຮົາບໍ່ໄດ້ໄປຊິເດີນນະ. ຄິດວ່າເຈົ້າຢູ່ປ່າ. ໂອ້ ເອົາເມືອຢູ່ປ່າແລ້ວ. ຢູ່ຫຼາຍປີແລ້ວເນາະ ເລີຍມາຢູ່ເມືອງນຳມັນລູກນຳຫຼານ. ເຮົາວ່າມາອີ່ຢູ່ນຳ ມາເບິ່ງກັນເຮົານີ້ດູ ແມ່ນາເອີຍ. ເຂົາລູກຍ່າງເພິ່ນກໍບໍ່ຂຶ້ນເຮືອນເດ້. ຫາກນອນຄົນດຽວແມ່ນບໍ່? ເດ້ ເບິ່ງເຮືອນນີ້ລູກ. ບ່ອນນອນເຮົານີ້ຄືເຄາະແມວເຄາະໝານີ້. ເຮົາມາຫາເຈົ້າ ເຮົາມາຫາເຈົ້າ ເຮົາຄິດວ່າເຈົ້າເປີດເພງອັນນີ້ແມ່ນບໍ່? ຄິດວ່າເຈົ້າເປີດເພງອັນນີ້ຟັງ. ຄິດວ່າ ໂອ້ ແມ່ເຖົ້ານີ້ຍັງໄວລຸ້ນຢູ່. ເນາະ ເຮືອນຢູ່ຄົນດຽວກະສ່ຳນີ້ລະ ຍາຍເອີຍ. ບໍ່ເປັນຫຍັງດອກ ຢູ່ຄົນດຽວ. ເອົາເຂົ້າອັນນີ້ໄດ໋. ເຂົ້າອັນນີ້ເຮົາໄດ້ມາຢູ່ບ້ານນີ້. ໂອ້ ເຮົາມາ ຫັ້ນໂຮບເຮົາລະ. ເຮົາມາຢາມເຈົ້າ ເຮົາບໍ່ມີຫຍັງຝາກເດີ ເຮົາເອົາອັນນີ້ຝາກເຈົ້າເດີ. ເຈົ້າເຫັນບໍ່ ເຂົາແມ່ນນະ. ຝາກ ເອົາຂອງຝາກມາໃຫ້ ຈາກ ຂອບໃຈເນາະຫຼານ ໄອ້ນ້ອງ ທັງໝົດຫັ້ນແຫຼະ. ອັນນັ້ນຫຼຽນໃສ່ອັນເດີນນະ. ໂອ້ ຊະນະເລີດ ອັນນັ້ນຫຼຽນໃສ່ອັນເດີນ ເບິ່ງໃຫ້ເຮົາດູ. ເຮົາບໍ່ຮູ້ຈັກເພິ່ນຖາມ. ໂອ້ ໄດ້ຮອດຫຼຽນໃສ່ ຕອນນັ້ນ ໄປເຮັດວຽກຢູ່ຊຳເໜືອໄດ້ນະ. ຫຼຽນໃສ່ ຊະນະເລີດຊັ້ນສາມບາດ. ແມ່ນແຫຼະ ແມ່ນໆ. ຂອບໃຈ. ຫຼຽນໃສ່ກາແຮງງານ. ຫາຍພະຍາດໂລຄາເດີ ຂ້າພະເຈົ້າເດີ ມີອາຍຸໝັ້ນຂວັນຍືນ ຄືແມ່ຕູ້ນີ້ເດີ ບ່ອນນອນກໍບໍ່ຄືໝູ່ ໃນປູນທີ່ດິນຢູ່ຊີ້ນະ ເອົາສາດໄປປູນ ຂາດໝົດ ຫ້ຽນໝົດ ລູກກໍບໍ່ມີ ເຖິງປະຕູນີ້ກໍເອົາແປ້ງເປີດຈົນຕໍ່ຕະປູ ອັນເບິ່ງ ອັນຄືຂ້າງເສົານີ້ດິນຢູ່ ເຂົາກໍບໍ່ມາລຸກມາເຮັດໃຫ້ແມ່. ກິນເຂົ້າກິນປາແລ້ວບໍ່? ຮະ? ກິນເຂົ້າກິນປາແລ້ວບໍ່? ແຕ່ເຊົ້າມານີ້ ມື້ວານນີ້ເຮົາໄປເລາະຮ້ານນັ້ນຮ້ານນີ້ ອອກໄປນອກ. ໂອ້ ບໍ່ມີແນວກິນນະ ບໍ່ຢາກເນາະ ເປັນຊີ້ນເປັນປາເຮົາບໍ່ຢາກ ເຮົາກິນຜັກ ກິນໝາກໄມ້ໝາກຕອກ ຫາກິນຜັກເນາະ. ເດ້ນີ້ ແມ່ນບໍ່ນີ້? ໄປເກັບມາແຕ່ສວນບໍ່ນີ້? ເຮົາໄປຖາມເຂົາ ເພິ່ນອີກຫົກ ໂອ້ ເຂົາປູກຂອງຝັງນີ້ໝົດ ແລ້ວມາຂໍຈາກເຮົາ ໄດ້ຜັກ ເຈົ້າມາແຕ່ສວນ ມາເບິ່ງອັນ ເຮົາເຮັດຢູ່ນີ້ນະ ດິນເຮົາຫັ້ນນະ. ເພິ່ນມາເອົາຢູ່ກັນນີ້ ວັນນີ້ເພິ່ນປູກແລ້ວບໍ່ຫົດນ້ຳ ບໍ່ເສຍຝຸ່ນ ເຮົາຈົນສັ້ນ ໄປຖາງຊ່ອຍ ໄປຖາງເບິ່ງ ເສຍຫຍ້າ. ສວນຄົວເພິ່ນອັນນີ້ ອັນນີ້ມີໝົດທຸກຢ່າງ ຫັ້ນ ລ້ຽງໄກ່ ສວນຄົວ ສວນຜັກຫອມ ອັນຫົວໄຊຕິ່ງ ຕົ້ນກ້ວຍກໍມີ. ຫົວໄຊຕິ່ງກໍ ເອົາ ນັ້ນແຫຼະ ຍາຍເອີຍເດີ ແຕ່ເຮົາຊິຍ້າຍບ້ານກ່ອນເດີ. ມີແຕ່ໂອກາດໜ້າຈັ່ງຊິຫາຂອງຝາກມາໃຫ້ໃໝ່ເດີ. ຊິຫາຂອງຝາກຂອງຕ້ອນມາເດີ. ມາເມືອງໄຊບົວທອງອີກ ແຕ່ເຮົາຈັ່ງຊິເຂົ້າມາແວະ. ແມ່ຕູ້ກີ້ ແມ່ຕູ້ກີ້. ແມ່ຕູ້ກີ້ເນາະ. ແຕ່ເຮົາລະຊິໄປເມືອງມະຫາໄຊກ່ອນມື້ນີ້. ໄປເຮັດວຽກເມືອງມະຫາໄຊ ແລ້ວໂອກາດໜ້າມາຈັ່ງຊິຫາຂອງຝາກຂອງຕ້ອນມາຝາກ. ໂອ້ ອອກລູກແລ້ວບໍ່ໄດ້ອັນ ຫວ່ານຢູ່ໄຟ ບໍ່ໄດ້ກິນ ບໍ່ໄດ້ນັ້ນກຳ ຫວ່ານເອົາໄປປູກ. ໂອ້ ປູກໝົດ ຫວ່ານຫາຈ້າງຫວ່ານ ຫວ່ານ ຫວ່ານຄົນອອກລູກບໍ່ໄດ້ນັ່ງກຳກໍມີເນາະ. ຫວ່ານເຈັບຫວ່ານ ກິນໂລດ ກິນນ້ຳເຢັນໆ. ເຫຼືອນ້ຳຖ້ວມ. ອັນນີ້ກໍຢ້ານບໍ່ຍັງ ຄັນນ້ຳມັນຖ້ວມນີ້ໝົດ. ເອົາ ມີແຕ່ໂອກາດໜ້າ ຖ້າເຮົາຫາເຄື່ອງຝາກມາຝາກເຈົ້າ ຈັ່ງຊິຂໍປັນແນວນຳເດີ. ປັນແນວ ປັນນັ້ນ. ສະແດງວ່າປະເພດຢາແບບພື້ນເມືອງລະມີຫຼາຍເນາະເຈົ້າ. ໂອ້ ອ່ານ ມີເນາະ. ໂອ້ຍ ມີຄົບທຸກຢ່າງ ປະເພດຢາສະໝຸນໄພ. ອັນນີ້ມັນຢາ ເຮົາຢູ່ໄກເອົາເຜັດເມື່ອຍ ເປັນວິນເປັນວຽນ ເອົາມາຕົ້ມກິນໂລດ. ຕົ້ມກິນ ຂູດເອົາໂລດ ປູດ ຕາງນ້ຳ ແມ່ຢູ່ກຳຜິດ. ອັນຄຸລຸງຊູຈັນຫັ້ນຕາຍແລ້ວເນາະ ເຮົາໄປຂອນພຸ້ນໄດ້ 3 4 5 ປີ. ໂອ້ ຍັງຢູ່ຫັ້ນ ຄົນມາຖາງເອົາ ໄປປູກ ມາຖາງເອົາມາປູກ. ອັນນີ້ບ້ານຫອມ ອັນນີ້ແມ່ນອັນ ຜ້າຖືຂວັນກັນ ເອົາມາທັບ ທັບ ທັບ ເປີະໃສ່ຈຸດໂລດ. ໂອ້ ນັ່ງກຳກິນກໍໄດ້. ຕົ້ມໃສ່ໄກ່. ປະເພດແນວບາດ ບາດຈືດ ບາດຈອດ ຖືກພ້າ ຖືກແນວອື່ນບາດເນາະ ຖືກເຫຼັກ ຖືກຫຼາບາດ. ໂອ້ ເອົາມາທັບ ມາເປີະໃສ່ເລີຍ ມາທັບ ທັບ ເອົາເປີະໃສ່ ຈອດ ຈຸດເລືອດໂລດ. ເລືອດຕຸດ ເປັນບາດຈອດເນາະ. ມັນຮູອອກຮູດອອກນັ້ນ. ມີຫຼາຍຢ່າງ ຢາຄາຍຮ້ອນ ປົວຄາຍຮ້ອນ ປົວອັນ ແລ້ວກໍປີເບິ່ງ ອັນຢາຍເນາະ ປາກຫົວ ຫົວເພິ່ນ ໄດ້ແຕ່ຄຸນຖ່າຍກັບອັນ ເອົາ ເຮົາຊິນັ້ນໄດ໋ ເຮົາຊິໄປກຽມເຄື່ອງເດີ ໄປກຽມເຄື່ອງ ແລ້ວຊິໄປເຮັດວຽກເມືອງມະຫາໄຊ. ເຈົ້າ. ບັດມາມື້ໜ້າຈັ່ງຊິ ເຈົ້າຊື່ອັນ ຊື່ຫຍັງເກາະ? ແຖວຂ້ອຍລະຊື່ຊູ. ຮະ? ຊູ. ຊູ ບຸນຊູ. ບຸນຊູ. ແມ່ນໆໆ. ບ້ານເຮົາກໍມີເນາະ. ແມ່ນຫຍັງອະ ເປົາຫຍັງອັນນັ້ນ? ຮະ? ເປົາຫຍັງອັນນັ້ນ? ເຮົາເອົາເປັດສອງໂຕແລກ ຖ່ານມີໄດ້ຫົກເປົາ. ໂອ້ ເປັດສອງໂຕໄດ້ຖ່ານຫົກເປົາ. ຖືວ່າປະຢັດຢູ່ຫັ້ນເນາະ. ດັງຄົນດຽວ. ເອົາຖ່ານ ໝົດປີນີ້ກໍບໍ່ໝົດ. ຄັນຊື້ເປົາໜຶ່ງ 30 ເປົາໜຶ່ງ. ມີແມວເນາະ. ອັນນີ້ຫຳເກືອເປັດ. ຫຳເກືອເປັດ ມີແມວເປັນໝູ່. ອັນນັ້ນເຮົາຖ່າຍຢູ່ອັນນັ້ນນະ ພວກເຮົາຫັ້ນນະ ມັນກໍເຫັນຢູ່ນີ້ ຄືວ່າມືດເດ້. ເຫັນ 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 ເຫັນລະ ເຫັນລະ. ອ້າວ ຮູບແຕ່ຍັງສາວພຸ້ນບໍ່? ໂຕນີ້ອາຍຸ 40 ເຮົາລົງມາແຕ່ຊຽງເໜືອ ອາຍຸ 50. ໂອ້ ມາຖ່າຍຢູ່ເມືອງແກ້ວອຸດົມ. ໂຕນີ້ເຮົາຖ່າຍໄວ້ໃຫ້ລູກ ບັດຊິຕາຍມາແລ້ວເຂົາອັນນີ້ນະ. ອັນນີ້ແມ່ນຖ່າຍກັບລູກເຂີຍ. ໂອ້ ລູກເຂີຍໄປຢາມເກັບໝາກເງາະ. ມັນສວນໝາກເງາະແລ້ວຢູ່ຢ່າງນີ້ເດ້. ເອົາ ໂອກາດໜ້າແທ້ເຮົາຈັ່ງຊິມາຢາມໃໝ່ເດີ. ເຈົ້າ ຂອບຄຸນຂອບໃຈເດີ. ຈັ່ງຊິຖືເຄື່ອງຝາກມາຝາກເດີຕູ້ເດີ. ອັນແມ່ພໍ່ຈຸຂອງກັນ. ເອົາ ແຂງແຮງຊະ ແຂງແຮງຊະ ຢູ່ນຳລູກນຳຫຼານດົນໆ. ອັນໃຫ້ຍ່າງໄປຫັ້ນມານີ້ ບໍ່ຢາກເຫັນຮູບ ກະປຸກກະພາບເດ້. ເອົາ ໄປກ່ອນບາດນີ້.